ສະບາຍດີ ສະບາຍດີພີ່ນ້ອງຊາວ PCP ທຸກຄົນເນາະ ທີ່ຮັກມັກໃນປືນລົມເນາະ. ມື້ນີ້ຂ້າພະເຈົ້າຊິມາຣີວິວ ໂຕນີ້ຈະເປັນ Tactico ເນາະ ຫຼືວ່າ Tactical ສ່ວນຫຼາຍລູກຄ້າຈະມັກເນາະ. ມື້ນີ້ເຮົາຈະມາຈັດສົ່ງໃຫ້ລູກຄ້າທາງປາກເຊເນາະ. ໂຕນີ້ຈະເປັນຊຸດ Tactical ຫຼືວ່າ Tactico ເນາະ. ຈະເສີມມາກັບຕິດກ້ອງຍີ່ຫໍ້ Mark ເນາະ. ຕິດກ້ອງຍີ່ຫໍ້ Mark ຂະໜາດຈະຢູ່ທີ່ ໄລຍະຊູມຈະຢູ່ທີ່ 4 -16 ເນາະ. ຂະໜາດໜ້າເລນແມ່ນ 44 ເນາະ ໂຕນີ້ເນາະ 4 -16 ຄູນ 44 ເນາະ. ຂາກ້ອງໂຕນີ້ຈະເປັນຂາກ້ອງລຸ້ນຕ່ຳເນາະ. ໄລຍະຫ່າງລາວກັບກ້ອງບໍ່ສູງຫຼາຍເນາະ ໄລຍະຫ່າງລາວກັບກ້ອງບໍ່ສູງຫຼາຍ. ສ່ວນແລັກຈະເປັນແລັກໂຕນີ້ ລູກຄ້າປ່ຽນເປັນແລັກ 16 ແຫວນເນາະ ແລັກ 16 ແຫວນ. ລູກຄ້າໃຫ້ຕັ້ງແລັກຢູ່ທີ່ 12 ເນາະ. ລູກຄ້າໃຫ້ຕັ້ງແລັກຢູ່ທີ່ 12 MPA ຫຼືວ່າ 1800 PSI ເນາະ 1800 PSI. Tactical ໂຕນີ້ຈະເປັນ Tactical 2025 ເນາະ ໂຕນີ້ຈະເປັນລຸ້ນໃໝ່ຢູ່ ຄືວ່າອອກທ້າຍປີ 2025. ສ່ວນລາວໂຕນີ້ຈະຍາວ 40 ເຊັນເນາະ ລາວໂຕນີ້ຍາວ 40 ເຊັນ ໃສ່ກັບຖັງອາລູ ຖັງອາລູກົ້ນມົນເນາະ. ສ່ວນລາວໂຕນີ້ຄວາມຍາວຢູ່ທີ່ 40 ເຊັນ ຈະມີຢູ່ 12 ກຽວເນາະ ໂຕນີ້ເນາະ. ສ່ວນເກັບສຽງຈະເປັນຍີ່ຫໍ້ຂອງ Gemtech. ສ່ວນລາວມັນຈະເປັນລາວຂອງ FX Air Gun ໂດຍສະເພາະເນາະ ໂຕນີ້ຈະເປັນລາວເຂົ້າມາໃໝ່. ສະເພາະລູກຄ້າຜູ້ໃດທີ່ສົນໃຈລາວ ຮ້ານເຮົາກໍມີໃຫ້ຄືກັນເນາະ ມີຂາຍແຍກຄືກັນ ລາຄາແມ່ນອິນບັອກເນາະ. ໂຕນີ້ແມ່ນລາວ Made in ຈາກສະວິດເນາະ FX Air Gun ເນາະ. ລາວກຽວຈະງາມເນາະ ໂຕນີ້ເນາະ ກຽວກົມງາມໆເລີຍ. ດຽວເຮົາຊິມາໃຫ້ເບິ່ງກຽວເນາະ. ນີ້ ກຽວໂຕນີ້ຈະເປັນກຽວງາມໆເລີຍເນາະ ຮັບປະກັນກຸ່ມໃຫ້ເນາະ ໂຕນີ້ເນາະ ເຮົາຈະຮັບປະກັນກຸ່ມໃຫ້. ອີກແປັບໜຶ່ງເຮົາຊິມາລອງຍິງຕົວຈິງໃຫ້ເບິ່ງເນາະ ໄລຍະ 30 ແມັດ. ເພາະວ່າສະຖານທີ່ເຮົາບໍ່ກວ້າງປານໃດ ເຮົາຊິລອງ 30 ແມັດໃຫ້ເບິ່ງເນາະ ໄລຍະກຸ່ມວ່າຊິສ່ຳໃດເນາະ. ງານລະອຽດເນາະ ໂຕນີ້ເນາະ ປາຍຈະເກັບງານລະອຽດ. ຮູລົມ ໂຕນີ້ຈະເປັນຮູລົມເນາະ ນີ້ຮູລົມ ໂຕນີ້ເປັນຮ່ອງໂອລິງ. ບໍ່ມີຄົມເນາະ ໂຕນີ້ໂຫຼດລູກງ່າຍຄືກັນ. ກຽວງາມໆເລີຍ 12 ກຽວໂຕນີ້ເນາະ ໂຕນີ້ຈະເປັນລາວລຸ້ນອອກມາໃໝ່ເນາະ. ເຂົາຈະສະຫຼັກຊື່ມາວ່າ FX Air Gun ເນາະ ໂຕນີ້ເຂົ້າມາໃໝ່ Made in ຈາກສະວິດເນາະ. ນີ້ ສ່ວນລູກຄ້າຜູ້ໃດທີ່ສົນໃຈແລັກ ເຮົາກໍມີຄືກັນເນາະ ແລັກ 16 ແຫວນ 24 ແຫວນ ເຮົາມີຄົບເນາະ. ຄືລູກຄ້າຜູ້ນີ້ເນາະ ເພິ່ນຈະຈັດເປັນ 16 ແຫວນ ເປັນແຫວນໂມມິອາຂອງແທ້ເນາະ ຊຸບເປີລີນກໍລຸ້ນແຂງເນາະ ຮັບປະກັນລົມແຫຼກໄຫຼເນາະ ຮັບປະກັນລົມແຫຼກໄຫຼ. ໂຕນີ້ Tactical ງາມໆເລີຍ ກິບມືຂອງລູກຄ້າກໍປ່ຽນເນາະ ປ່ຽນເປັນ ເພິ່ນຈະມັກລຸ້ນນີ້ເນາະ ໂຕນີ້ຈະເບົາເນາະ ກິບມືລຸ້ນນີ້ເຂົ້າມາໃໝ່. ລູກຄ້າຜູ້ໃດສົນໃຈກິບມືເຮົາກໍມີຄືກັນເນາະ. ເກັບສຽງກໍເປັນຂອງ Gemtech ເຮົາຊິມາໄຂໃຫ້ເບິ່ງເນາະ. ໂຕນີ້ສ່ວນຫຼາຍຈະເປັນກວຍຫຼໍ່ເນາະ. ເກັບສຽງລຸ້ນນີ້ຄືວ່າລູກຄ້າໃຊ້ຫຼາຍເນາະ ນິຍົມ. ເບົາໆເລີຍເນາະ ໂຕນີ້ເນາະ. ນີ້ ຖ້າປົດເກັບສຽງອອກຈະປະມານນີ້ເນາະ ເຄື່ອງຈະປະມານນີ້ ນີ້ເລີຍ. ນີ້ Tactical Tactical ງາມໆເນາະ. ສຳລັບເຊັດໜຶ່ງເຮົາຈະປະກອບໃຫ້ຄົບຊຸດເລີຍເນາະ ບໍ່ວ່າຈະເປັນແຖມລູກໃຫ້ກັບໜຶ່ງ ຈະເປັນສູບກາງເນາະ ກ້ອງສ່ວນຫຼາຍຈະເປັນຂອງຍີ່ຫໍ້ Mark ເນາະ ເພາະວ່າໂຕນີ້ໃຊ້ດີ. ໂຕນີ້ຈະມີໄຟໃນເລນເນາະ ຈະມີໄຟໃນເລນ ສາມາດປັບໄຟໄດ້. ໂຕນີ້ປ່ຽນໄຟໄດ້ເປັນສີແດງກັບສີ ຂຽວເນາະ ໂຕນີ້ເຮົາບໍ່ໄດ້ໃສ່ຖ່ານເນາະ. ດຽວເຮົາຊິມາລອງຍິງເບິ່ງນຳກັນເນາະ ຍິງກຸມໄລຍະ 30 ແມັດ ວ່າມັນຊິກຸມສ່ຳໃດເນາະ. ແລ້ວກະລອງເລົາວ່າ ເລົາໂຕທີ່ເຮົາເອົານຳເຂົ້າມາໃໝ່ນີ້ ມັນຊິກຸມສ່ຳໃດເນາະ ເລົາໂຕນີ້ເນາະ. ເຮົາຊິມາທົດສອບເບິ່ງເນາະ ເຮົາຈະໃສ່ລູກໂຕນີ້ຈະເປັນຂອງມອນເຕີ ໂຕນີ້ມອນເຕີ 5.54 ເນາະ ໂຕນີ້ 19 ແກນເນາະ ລູກມອນເຕີ. ເຮົາຊິມາລອງໃສ່ໂຕຕັກຕິໂກ ຫຼືວ່າແທັກຕິຄໍເມື່ອກີ້ນີ້ເນາະ ໃສ່ລູກໂຕນີ້. ໂຕນີ້ຈະເປັນເປົ້າເຮົາ ໂຕນີ້ຈະເປັນເປົ້າເຮົາ. ເຮົາຊິລອງຍິງເບິ່ງປະມານ 30 ແມັດເນາະ. ເຮົາຈະຢູ່ນີ້ເນາະ ເພາະວ່າໄລຍະບໍ່ອຳນວຍປານໃດ ປະມານ 30 ແມັດເນາະ. ຄັນບໍ່ຮອດ 30 ກໍປະມານ 28 ແມັດເນາະ ໂຕນີ້. ແລ້ວກໍຊິມາລອງຍິງໂຕນົກນີ້ເບິ່ງເນາະ ຕິດສະໂຄບແຄມໃຫ້ລູກຄ້າເບິ່ງ. ບາດດຽວເຮົາຊິມາເບິ່ງວ່າຊິເປັນແນວໃດ. ຕອນນີ້ເຮົາກໍໃສ່ແມັກລຽບຮ້ອຍເນາະ. ໂຕນີ້ຈະເປັນແມັກອາລູ 11 ນັດເນາະ. ໂຕນີ້ຈະເປັນລູກມອນສເຕີ. ເຮົາຈະລອງຍິງລູກນີ້ເນາະ ໃສ່ກັບໂຕແທັກຕິຄໍ ແທັກຕິຄໍໂຕເຮົາຣີວິວເມື່ອກີ້ນີ້ເນາະ. ໄລຍະຍິງປະມານ 30 ແມັດເນາະ. ດຽວຊິອັດຄລິບໃສ່ໂຕຕິດສະໂຄບແຄມໃຫ້ເບິ່ງວ່າມັນຊິກຸມສ່ຳໃດ. ໜຶ່ງນັດເນາະ ສອງນັດ. ເຮົາເບິ່ງໃນໂຕນີ້ມັນຈະບໍ່ຢາກແຈ້ງປານໃດເນາະ ເພາະວ່າເປົ້າເຮົາເຮັດເປົ້ານ້ອຍເນາະ. ສາມນັດເນາະ. ສີ່ນັດ. ຫ້ານັດເນາະ. ຫົກນັດ. ເຈັດນັດ. ແປດນັດເນາະ. ເກົ້ານັດ. ນັດສຸດທ້າຍເນາະ. ເຮົາຊິລອງຍິງບ່ອນເປົ້າໃໝ່ເນາະ ຍິງຫົວໂຕເປັດເນາະ. ສຸດທ້າຍເນາະ ດຽວເຮົາຊິມາເບິ່ງນຳກັນ ເຮົາຊິມາເບິ່ງກຸມນີ້ນຳກັນເນາະ ວ່າມັນຊິແຕກກຸມສ່ຳໃດ. ຫຼັງຈາກເຮົາຍິງຢູ່ແລ້ວເນາະ 10 ນັດ ເຮົາຊິມາເບິ່ງໄລຍະໂຕທີ່ເຮົາຍິງເນາະ. ເຮົາຊິມາເບິ່ງນຳກັນວ່າມັນຊິແຕກກຸມສ່ຳໃດເນາະ. ຄລິບນີ້ເຮົາຈະເຮັດຍາວໆເລີຍເນາະ. ບໍ່ໃຫ້ເວົ້າເນາະ ຄວາມກຸມນີ້ ສ່ຳໂປ້ມືເນາະ. ເປົ້າຢູ່ໃສ່ສະໂຄບແຄມມັນຈະບໍ່ເຫັນເນາະ ນ້ອຍກວ່ານິ້ວໂປ້ ສ່ຳນິ້ວຊີ້ເລີຍເນາະ. ເຮົາຈະເຮັດເປົ້ານີ້ ເປົ້າ ເຮົາຈະຍິງນີ້ເນາະ ມັນແຕກກຸມນີ້ ເຮົາຈະແນໃສ່ໂຕນີ້ເລີຍ. ໂຕນີ້ 10 ນັດເນາະ ຄືເຮົາເຮັດຄລິບເມື່ອກີ້ນີ້. ນັດສຸດທ້າຍ ນັດທີ 10 ເຮົາລອງຍິງຫົວເນາະ. ຮັບປະກັນໃຫ້ເລີຍເນາະ ໄລຍະນີ້ ສ່ຳໂປ້ມືນີ້ຖືວ່າໃຫຍ່ເນາະ ສ່ຳນິ້ວກ້ອຍເນາະ ໂຕນີ້ ສ່ຳນິ້ວກ້ອຍ.